ວັນນີ້ກໍຂ້າພະເຈົ້າຈະມາແນະນຳວິທີການຕິດຕັ້ງ Adobe Premiere ເນາະ, ກໍເປັນໃນປີ 2020 ນີ້ ກໍໃນຫຼັກໆແລ້ວກໍມີຄົນບາງຄົນ ຫຼືວ່າສ່ວນຫຼາຍເຂົາກໍໃຊ້ຕົວ 2020 ແຕ່ວັນນີ້ຂ້າພະເຈົ້າຈະມາແນະນຳກໍຄືຕົວ Adobe CS6 ເພາະວ່າໃນບາງຄອມພິວເຕີມັນຈະຮັບຮອງບໍ່ໄດ້ຕົວ 2020 ຫຼືວ່າເວລາເຮົາດາວໂຫຼດໄດ້ ແຕ່ວ່າເອົາມາໃນນຳໃຊ້ມັນຈະໃຊ້ບໍ່ໄດ້. ກໍຄືວັນນີ້ຂ້າພະເຈົ້າຈະແນະນຳໄປໃຊ້ຕົວ Adobe CS6. ເວລາທີ່ເພື່ອນໆດາວໂຫຼດ ກໍລິງຂ້າພະເຈົ້າຈະເອົາໄວ້ທີ່ໃຕ້ຄລິບ. ເວລາທີ່ເຂົ້າມາເຖິງທີ່ໃຕ້ຄລິບ ມັນຈະລັກສະນະແບບນີ້ ຈະອອກມາແບບນີ້ ກໍຄືດາວໂຫຼດໄດ້ເລີຍ ເພາະວ່າຂ້າພະເຈົ້າຈະດາວໂຫຼດໄວ້ແລ້ວ ວ່າມັນຈະໄດ້ມາຕົງນີ້ ກໍສາມາດດາວໂຫຼດມາແລ້ວກໍເອົາມາຕິດຕັ້ງໄດ້ເລີຍ. ຂ້າພະເຈົ້າຈະດາວໂຫຼດມາໄວ້ກ່ອນແລ້ວ. ສຳລັບເພື່ອນໆທີ່ບໍ່ໄດ້ດາວໂຫຼດ ກໍເຮົາໄປດາວໂຫຼດ ລິງຈະຢູ່ໃຕ້ຄລິບ ດາວໂຫຼດໄດ້ເລີຍ. ເຂົ້າໄປເລີຍ. ນີ້ກໍຄືທີ່ເຮົາດາວໂຫຼດ ມັນຈະຢູ່ທີ່ປຸ່ມດາວໂຫຼດ ກໍຄືເຂົ້າໄປຕົງນີ້ເລີຍ ທີ່ດາວໂຫຼດ. ມັນຈະເປັນ PDF ນີ້ ກໍສາມາດເປີດເຂົ້າໄປໄດ້ວ່າ Desktop ກໍໄດ້. ໄດ້ແລ້ວ ກໍອອກມານີ້ແລ້ວ. ວິທີແຕກໄຟລ໌ກໍຄືເຮົາກໍສາມາດແຕກໄຟລ໌ດ້ວຍການບິດຄລິບຕົວນີ້ ແລ້ວກໍຄລິກຂວາ ຄລິກຂວາ ແລ້ວກໍ Extract here Extract here ຕົວນີ້ກໍໄດ້ Extract ມັນຈະມີສອງວິທີ ກໍຄື Extract here ແລ້ວກໍ Extract to Premiere ຕົວນີ້ ແຕ່ວ່າ Extract here ກໍໄດ້. ກໍຄືໄປທີ່ Extract here ຕົວນີ້ ແລ້ວກໍແຕກໄຟລ໌ເຂົ້າມາ. ແລະ ວິທີໜຶ່ງກໍຄື ຢ່າລືມ ກໍຄືຕ້ອງປິດ Wi-Fi ທີ່ເຮົາເຊື່ອມ Wi-Fi ຫຼືວ່າປິດເນັດກ່ອນ ວ່າເຮົາບໍ່ປິດຈັ່ງຊີ້ ມັນຕິດຕັ້ງຈະແບບມີໄວຣັສເຂົ້າ. ປິດໄວ້ຕົງນີ້. ນີ້ເຮົາກໍໄປແຕກໄຟລ໌ ວ່າເຮົາດາວໂຫຼດແບບໄຟລ໌ມາ ເຮົາກໍແຕກໄຟລ໌ໄດ້ເລີຍ. Extract here ຕົວນີ້. ໂອເຄ. ຫຼັງຈາກນີ້ເຮົາກໍ ເມື່ອເວລາທີ່ເຮົາແຕກໄຟລ໌ໄດ້ເປັນທີ່ຮຽບຮ້ອຍ ກໍຄລິກເຂົ້າໄປເລີຍ. ນີ້ມັນຈະເປັນ Adobe Premiere ເນາະ ກໍເຂົ້າໄປຕົງນີ້ເລີຍ. ທີ່ສຳຄັນກໍຄືມັນຢູ່ໃນຈຸດນີ້ ມັນກໍມີຄວາມສຳຄັນຢູ່ໃນຈຸດນີ້. ນີ້ກໍຄືຈະເປັນລະຫັດ ອັນນີ້ເຮົາຈະໃສ່ຕົວໃດກໍໄດ້ ເປັນລະຫັດທີ່ເວລາທີ່ເຮົາຕິດຕັ້ງໄປ ເຮົາຕ້ອງໃສ່ລະຫັດຕົວນີ້ ກໍສາມາດ copy ເອົາຕົວໃດກໍໄດ້ເນາະ copy ເອົານະ copy ເອົາ. ບັດນີ້ເຮົາກໍໄປຕິດຕັ້ງ ເຂົ້າໄປທີ່ Adobe Premiere ຕົງນີ້ ຕົງນີ້ເລີຍ. ຈະເຫັນວ່າ Setup ຕົວນີ້ ກໍຄລິກເຂົ້າໄປເລີຍ. ເຮົາກໍຕ້ອງລໍໃຫ້ມັນ ຕົວນີ້ໃຫ້ມັນແລ່ນໃຫ້ມັນເຖິງ 100%. ຫຼັງຈາກນີ້ເຮົາກໍໄປຕໍ່ເລີຍ 91% ສຸດທ້າຍມັນເຖິງ 100 ກ່ອນ. ເຮົາກໍຕິດໄປທີ່ Run ຕົງນີ້ Run ຕົງນີ້ ກໍໄປທີ່ Enroll ຕົງນີ້ ກໍລໍໃຫ້ມັນຕິດຕັ້ງກ່ອນ. ແລ້ວຫຼັງຈາກເຮົາເຖິງທີ່ນີ້ກໍໄປທີ່ Install ຕົງນີ້ໄດ້ເລີຍ. ເຂົ້າໄປທີ່ Install ຕົງນີ້. ເປັນຕົວ Install ຕົງນີ້ນະ ແລ້ວກໍມາເຖິງຕົງນີ້ປຶບ ເຮົາກໍສາມາດຕິດໄປທີ່ Install ຕົງນີ້ Install ຕົງນີ້ໄດ້ເລີຍ. ເຂົ້າໄປທີ່ Install ໄດ້ເລີຍ. ຫຼັງຈາກນີ້ເຮົາກໍຢາກອ່ານກໍອ່ານຕາມອ່ານໄປເລີຍ. ນີ້ຈະເປັນທີ່ກ່ຽວກັບລະບົບຊອບແວຂອງເຂົາ ເຂົາຈະໄດ້ຂຽນລົງມານີ້. ຖ້າບໍ່ອັນກໍໄປທີ່ accept accept ຕົງນີ້ accept ຕົງນີ້. ຫຼັງຈາກນີ້ກໍປ້ອນເອົາລະຫັດທີ່ຂ້າພະເຈົ້າບອກເມື່ອທີ່ກ່ອນທີ່ຈະເຂົ້າມາ ໃຫ້ກົດປີ້ລະຫັດຕົວນັ້ນ ກໍ Ctrl V ກໍເພສລົງໄປເລີຍ. ຫຼັງຈາກນີ້ກໍກົດ Next ເຂົ້າໄປເລີຍ ເຂົ້າໄປເລີຍ. ຫຼັງຈາກນັ້ນເຂົາຈະບອກວ່າ please continue again ເຂົາຈະບອກຈັ່ງຊີ້ ເຮົາກໍ ທີ່ຈິງບໍ່ຕ້ອງອ່ານຫຼາຍດອກ ກໍເຂົ້າໄປທີ່ Connect Later ຕົງນີ້. ຫຼັງຈາກນີ້ສອງຕົວນີ້ເຮົາກໍປິດຕົວນີ້ອອກໄປກ່ອນ ເພາະເຮົາຈະຕິດຕັ້ງຕົວ Premiere ຕົວນີ້ ເພາະຕົວນີ້ມັນຈະບໍ່ຄ່ອຍໃຊ້ກັນບໍ່ຄ່ອຍໄດ້ເທົ່າໃດ ກໍປິດຕົວນີ້ອອກໄປ ແລ້ວກໍມາຕິດຕົວ Premiere ຕົວນີ້. ຕົວນີ້ກໍເລືອກພາສາ ເອົາເປັນພາສາອັງກິດກໍໄດ້ ພາສາອັງກິດ ແລ້ວກໍຫຼັງຈາກນັ້ນກໍ Install. ນີ້ຕ້ອງໄດ້ລໍກ່ອນ ບາງທີອາດຈະຊ້າ ແລ້ວກໍມັນຈະເດັ້ງມາທີ່ໜ້ານີ້ ກໍເຖິງໜ້ານີ້ ເຮົາກໍສາມາດປິດໄດ້ເລີຍ ສາມາດປິດຕົວນີ້ໄດ້ ປິດ. ຫຼັງຈາກນີ້ກໍເຂົ້າໄປທີ່ນີ້ໄດ້ເລີຍ. ມັນຈະມີຕົວໜຶ່ງກໍຄືຕົວນີ້ ໂຟນເດີທີ່ເຮົາແຕກໄຟລ໌ ມັນຈະມີຕົວຄລິກຕົວນີ້ ກໍມັນຈະມີອອໂຕ້ ແລ້ວກໍເມນູຕົວນີ້ ເຮົາກໍເຂົ້າໄປທີ່ເມນູ ເພາະວ່າອອໂຕ້ມັນຈະບໍ່ຄ່ອຍສົມບູນເທົ່າໃດ ກໍເຂົ້າໄປທີ່ເມນູຕົວນີ້. ຈາກນີ້ກໍຄືເລື່ອງຂອງກ່ຽວກັບ 64 ບິດ ແລ້ວກໍ 32 ບິດ. ໃນຫຼັກໆແລ້ວທີ່ Premiere ຕົວນີ້ ມັນຈະໃຊ້ໄດ້ແຕ່ 64 ບິດ. ສຳລັບເພື່ອນໆຄົນໃດທີ່ຕ້ອງການເບິ່ງວ່າ ຄອມຂອງເຮົາເນີ້ຍ ມັນເປັນຂອງລະບົບ 32 ຫຼື 64 ກໍບິດໄປ ຄລິກໄປທີ່ນີ້ ກໍຂຽນຄຳວ່າ System System ເຂົ້າໄປເລີຍ System System ຕົວນີ້ກໍສາມາດຕິດລົງໄດ້ System ຕົວນີ້. ອັນນີ້ມັນຈະເປັນ 64 ຫຼືວ່າ 32 ມັນຈະຢູ່ຕົວນີ້. ຂອງຂ້າພະເຈົ້າມັນຈະເປັນ 64 ເນາະ. ສ່ວນຫຼາຍມັນຈະເປັນທີ່ເປັນ Adobe Premiere ເນີ້ຍ ມັນຈະໃຊ້ໄດ້ແຕ່ 64 ເທົ່ານັ້ນ 32 ມັນຈະໃຊ້ບໍ່ຄ່ອຍໄດ້ເທົ່າໃດ ກໍຄື 64 ເຮົາກໍຕິດໄປທີ່ 64 ເລີຍ. Adobe ຕົວນີ້ ຫຼັງຈາກທີ່ເຮົາຕິດຕັ້ງມາໄດ້ຮຽບຮ້ອຍ ກໍທີ່ເຮົາໄປ copy ຕົວນັ້ນມາ ແລ້ວກໍຄຳນີ້ກໍໄດ້ ຫາຕົວ Premiere ກໍໄດ້ ວ່າ Premiere Adobe Premiere ຫາຕົວນີ້ກໍໄດ້ ແລ້ວກໍຫຼັງຈາກນີ້ກໍເຂົ້າໄປເລີຍ. ສີຕົວນີ້ ມັນຈະຢູ່ຕົວນີ້ ໄປທີ່ຕົວນີ້ ແລ້ວກໍໄປ Adobe ໄປທີ່ Adobe ໄປທີ່ Premiere Control V ແມ່ນເຮົາຍັງບໍ່ໄດ້ copy ເນາະ ທີ່ຕົວນີ້. 64 ບິດ. ມາເຖິງຕົວນີ້ເຮົາກໍສາມາດບິດຂວາຕົວນີ້ໄດ້ເລີຍ ໄປທີ່ Attach to ຕົວນີ້ ແລ້ວກໍໄປເລືອກເອົາ ຢູ່ທີ່ ຈະໄປແຕກໄປທີ່ເຮົາເຄີຍແຕກໄຟລ໌ໄວ້ ກໍຄື Drive C ເນາະ ກໍໄປທີ່ Drive C ແລ້ວກໍ Program Files ຕົວນີ້ ແລ້ວກໍໄປທີ່ Adobe ສາມາດເພສຕົງນີ້ໄດ້ເລີຍ. ໂອເຄ ຮຽບຮ້ອຍ. ປິດໄດ້ແລ້ວ. ຫຼັງຈາກນີ້ເຮົາກໍໄປເປີດຂຶ້ນມາທີ່ນີ້ໄດ້ເລີຍ. ເປີດຕົວນີ້ໄດ້ເລີຍ ອອກຂຶ້ນໄດ້ເລີຍ. ເຮົາກໍສາມາດດຶງເຂົ້າໄປໄວ້ ຫຼືວ່າວິນີ້ ໄປທີ່ Send to Desktop ໄດ້. ມັນກໍໄດ້ມາແລ້ວ ຕົວ Adobe Premiere ຕົວນີ້. ເຮົາກໍລອງໄປເປີດເບິ່ງວ່າມັນຈະໃຊ້ໄດ້ ຫຼື ໃຊ້ບໍ່ໄດ້ ກໍຄືສາມາດເຂົ້າໄປເບິ່ງໄດ້ນະ ວ່າສາມາດໄປທີ່ ຣັນ ຕົງນີ້ກໍ ຣັນ ຕົງນີ້ກ່ອນ. ເຮົາຈະເປີດເບິ່ງວ່າມັນຈະໃຊ້ໄດ້ ຫຼື ໃຊ້ບໍ່ໄດ້ ເພາະວ່າເຮົາຕິດຕັ້ງມາ ມັນຕ້ອງໃຊ້ໃຫ້ມັນໄດ້ສົມບູນແບບ. ນີ້ເຮົາກໍສາມາດຕິດໄດ້ເລີຍ ເພາະວ່າເຮົາຈະຢູ່ໃນ ມັນຈະເປັນແນວໂປຣເຈັກ ກໍຄືສ້າງວິດີໂອໃໝ່ ກໍຄືໂປຣເຈັກເກົ່າທີ່ວ່າເຮົາມີຢູ່ແລ້ວ ກໍໄປທີ່ສ້າງໃໝ່ຕົງນີ້ ກໍລອງເປີດເບິ່ງວ່າ ມັນຈະໃຊ້ໄດ້ ຫຼື ໃຊ້ບໍ່ໄດ້. ອັນນີ້ເຮົາກໍຕັ້ງຊື່ຂອງມັນເຂົ້າໄປ ຕັ້ງຊື່ຕາມຊື່ທີ່ເຮົາຕ້ອງການ ກໍຕິດໂອເຄ. ດຽວຂ້ອຍຈະບອກໃຫ້ໃສ່ຊື່ກ່ອນ ກັບໄປມາໃສ່ເປັນ ນີ້ກໍຕາມທີ່ເຮົາຕ້ອງການເທົ່າໃດ ຄວາມຊັດເຈນຂອງມັນເທົ່າໃດກໍເອົາໄປໃຊ້ໄດ້ເລີຍ. ມັນກໍໃຊ້ໄດ້ສົມບູນແບບ ແບບນີ້ ມັນກໍໃຊ້ໄດ້ແລ້ວ. ກໍປິດອອກໄປເລີຍ. ສຳລັບວັນນີ້ກໍຂໍຈົບພຽງເທົ່ານີ້ ທີ່ແນະນຳວິທີການຕິດຕັ້ງ Adobe Premiere. ຖ້າຫາກວ່າເພື່ອນໆຄົນໃດທີ່ເຂົ້າມາເບິ່ງ ກໍຊ່ວຍກົດໄລ ກົດຕິດຕາມ ເພື່ອເປັນກຳລັງໃຈໃນການເຮັດຄລິບວິດີໂອຕໍ່ໆໄປ. ສຳລັບວັນນີ້ກໍຂໍຈົບພຽງເທົ່ານີ້.